ແກງ. ແຊບບໍ່ ທີ່ສຳຄັນ? ແຊບ ແຊບ ເພາະວ່າເຮົາເຮັດເອງ ເຮົາຕ້ອງແຊບ. ແລ້ວຄົນອື່ນຊີມເດ? ກະແຊບ ແມ່ນແລ້ວ. ແມ່ນໃຜເປັນຄົນບອກ? ຄົນໃກ້ໂຕ. ພິທີກອນ ພິທີກອນຄືຊິວແທ້. ນີ້ທີມງານຂອງເຮົາ ທີມງານຄຸນນະພາບ ຖ່າຍໄດ້ທຸກສະຖານທີ່. ສະບາຍດີທຸກຄົນ ຕອນນີ້ເປ້ກຳລັງເດີນທາງໄປທີ່ ໂອ້ຍ ຕ້ອງເປີດຄລິບກ່ອນເນາະ ເອົາໃໝ່ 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 ໜຶ່ງ ສອງ ສາມ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ລາຍການ ໂທນີ້ມິກສ໌ພາແດກ. ລາຍການອີ່ຫຍັງກະຢ່າເນາະ ແລ້ວແຕ່ອາລົມເນາະ. ເຊິ່ງວ່າຕອນນີ້ເຮົາກຳລັງຊິໄປຖ່າຍລາຍການ ເປັນລາຍການອາຫານຢູ່ທີ່ຕ່າງແຂວງເນາະ ເມືອງທຸລະຄົມ ແຂວງວຽງຈັນນັ້ນເອງ. ທຸລະຄົມ ສັນຍານເນັດແລ້ວນະ. ທຸລະຄົມ ທຸລະ ທຸລະ ທຸລະຄົມ ແຂວງວຽງຈັນເນາະ. ເຊິ່ງວ່າທາງຫຼັງກະຊິເປັນ ຫຍັງເກາະ ເຄື່ອງຂອງຕ່າງໆເນາະ ທີ່ວ່າຊິຍົກກອງໄປຖ່າຍຢູ່ທີ່ເມືອງທຸລະຄົມນັ້ນເອງແຫຼະ. ກອງຫຍັງ? ກອງຖ່າຍ. ກອງຖ່າຍ. ກອງຖ່າຍ ມັນຍົກກອງ ບໍ່ແມ່ນກອງຕີເດ້ເນາະ. ເຊິ່ງວ່າເຮົາຊິພາທຸກຄົນໄປເບິ່ງວ່າບັນຍາກາດທີ່ວ່າເຮົາຊິໄປຖ່າຍນີ້ງາມ ໄປນຳກັນປະມານ 100 ກວ່າຊີວິດເນາະ ແມ່ນບໍ່? ປະມານ 10 ກວ່າຊີວິດນັ້ນເອງ ແລ້ວກະມີຂະບວນລົດທີ່ວ່າໄປນຳກັນປະມານສີ່ຫ້າຄັນເນາະ. ເຊິ່ງວ່າທີມງານຂອງເຮົານີ້ຈັດເຕັມອີ່ຫຼີ ມື້ນີ້ເນາະ ຊິເກັບພາບບັນຍາກາດມາໃຫ້ທຸກໆຄົນໄດ້ເບິ່ງວ່າບັນຍາກາດຊິເປັນຈັ່ງໃດ ອາຫານຊິແຊບສ່ຳໃດເນາະ. ດຽວຊິພາໄປລຸຍພ້ອມໆກັນເລີຍ. ນີ້ແມ່ນໂລເຄຊັນເນາະ ທີ່ວ່າເຮົາຈະມາຖ່າຍລາຍການໃນມື້ນີ້. ບອກເລີຍວ່າບັນຍາກາດສຸດຍອດອີ່ຫຼີ. ນີ້ກໍຈະເປັນທີມງານຂອງເຮົາກຳລັງເບິ່ງສະຖານທີ່ຢູ່ເນາະ. ນີ້ຈະໃຫ້ເບິ່ງບັນຍາກາດ ໂອເຄ ລອບໆຂອງເຂື່ອນນ້ຳມັງ 3 ສາມາດເຂົ້າມາແບບປິກນິກຫຍັງໄດ້ຄືກັນ. ອັນນີ້ ເຈົ້າທີ່ ຜູ້ໃດມາເຫັນເຈົ້າທີ່ກໍຕ້ອງໄຫວ້ເຈົ້າທີ່ກ່ອນເນາະ. ອີ່ຫຍັງ ອອກແມ. ວ້າຍ ແດດມາແລ້ວ. ຕອນນີ້ເນາະ ທີມງານກຳລັງເຊັດສະຖານທີ່ຢູ່. ບອກເລີຍວ່າໂລເຄຊັນເຮົານີ້ເອົາດໍສຸດໆເລີຍເນາະ. ເບິ່ງທຳມະຊາດ ທີມງານທຸ່ມເທສ່ຳໃດ ຄິດເອົາ. ນີ້ທີມງານຂອງເຮົາ ທີມງານຄຸນນະພາບ ຖ່າຍໄດ້ທຸກສະຖານທີ່. ດັງໄຟສົດໆ ໂຕະຫອມມາຕັ້ງແຕ່ເທິງໜ້າເຂື່ອນເນາະ. ຢາກໃຫ້ໄດ້ບັນຍາກາດແບບທຳມະຊາດອີ່ຫຼີແບບນີ້. ນີ້ເລີຍ ເຢັນດີ ລົມພັດ. A few moments later. ຕອນນີ້ຖ່າຍລາຍການແລ້ວແລ້ວເນາະ ທີມງານກຳລັງເກັບເຄື່ອງເກັບຂອງຂຶ້ນລົດເນາະ ທີ່ສຳຄັນກໍຄືມີກອງເຊຍ ນ້ອງໆມານັ່ງເຊຍຢູ່ນີ້ເນາະ. ປົກກະຕິແມ່ນເຮົາເຂົ້າຄົວເປັນປະຈຳບໍ່ ຫຼືວ່າດົນໆເຂົ້າໄປລ້າງມື ຫຍັງປະມານນີ້? ລ້າງມືກິນບໍ່? ເຊິ່ງວ່າມື້ນີ້ມີເມນູທີ່ວ່າງ່າຍ ແລ້ວກໍເປັນເມນູລາວໆແບບບ້ານເຮົາເລີຍ. ບໍ່ຮູ້ວ່າຈະເປັນເມນູໃດ ຖ້າທຸກຄົນໄປຕິດຕາມພ້ອມໆກັນໃນລາຍການ Smile Kitchen.